ສຸກສະບາຍດີເນາະ, ເຮົາມາຕໍ່ວິດີໂອກັນເລີຍ, ເຮົາມາຮຽນຮູ້ເລື່ອງຄຸ້ມຄອງຄ່າຮຽນເລີຍເນາະ, ໂມດູນຄຸ້ມຄອງຄ່າຮຽນເລີຍເນາະ. ເຮົາຈະມີລາຍການຄ່າຮຽນເນາະ, ເຊິ່ງວ່າຂຶ້ນມາໃນນີ້ສະແດງຢູ່ໃນ 10 ລາຍການເນາະ. ເຮົາຢາກສະແດງຈັກລາຍການກໍໄດ້ເນາະ. ເຮົາກໍສາມາດຄົ້ນຫາຕາມປີໄດ້, ສົກປີໄດ້ເນາະ, ເດືອນໄດ້ ແລ້ວກໍເລືອກຊັ້ນຮຽນໄດ້ເນາະ, ສະຖານະຄ້າງຊຳລະບໍ່ເນາະ, ເຮົາຢາກຮູ້ວ່າຄ້າງຊຳລະມີເທົ່າໃດເນາະ, ເຮົາກໍສາມາດສະແດງໄດ້. ຄ້າງຊຳລະ ສົມມຸດເນາະ ຢູ່ 25 ລ້ານເນາະ, ຄ້າງຊຳລະເນາະ, ຍອດລວມກໍ 25 ລ້ານເນາະ. ໃນທີ່ນີ້ວິທີການໄປສ້າງຄ່າຮຽນເນາະ ກໍຂຶ້ນກັບແຕ່ລະໂຮງຮຽນເນາະ. ສ່ວນຫຼາຍແມ່ນໂຮງຮຽນຈະເກັບຄ່າຮຽນເປັນເດືອນເນາະ, ບາງໂຮງຮຽນກໍເກັບເປັນປີເນາະ. ເຮົາກໍສາມາດມາເພີ່ມໃໝ່ໄດ້ເນາະ. ເພີ່ມໃໝ່ໄດ້ນີ້ ເຮົາຈະເລີ່ມຕົ້ນກໍຄືເລີ່ມຈ່າຍແຕ່ວັນທີໃດເຖິງວັນທີໃດເນາະ. ຖ້າວ່າໂຮງຮຽນໃດທີ່ວ່າຈ່າຍເປັນປີເລີຍ, ກຳນົດເປັນປີ, ເຮົາກໍຈະເລີ່ມຕົ້ນແຕ່ວັນທີ 1 ເດືອນ 9 ເນາະ ເຖິງວັນທີ 1 ເດືອນ 9 ປີຖັດໄປເນາະ. ຫຼືຮຽນໝົດປີເລີຍເນາະ, ສົມມຸດວ່າໂຮງຮຽນອະນຸບານອີ່ຫຍັງຕ່າງໆທີ່ຮຽນ ທີ່ຝາກລ້ຽງເດັກ ຝາກຫຍັງກໍແລ້ວແຕ່ເນາະ, ພວກທ່ານເລີ່ມຮຽນຕົວໃດກໍສ້າງໄປເລີຍເນາະ. ຕົວຢ່າງນີ້ຂ້າພະເຈົ້າຈະສ້າງໃນເດືອນ 3 ເນາະ, ວັນທີ 1 ໃນເດືອນ 3 ເນາະ. ອັນນີ້ຂຶ້ນກັບຟໍແມັດພວກທ່ານເນາະ, ເດືອນ 3 ວັນທີ 31 ເດືອນ 3 ເນາະ. ຄ່າຮຽນ ໝາຍເຫດນີ້ຢາກໃສ່ກໍໄດ້ ໃສ່ແນວໃດກໍໄດ້ເນາະ. ກະລຸນາກະ ເດືອນ 3 ອີ່ຫຍັງກໍໄດ້ເນາະ, ຂຶ້ນກັບພວກທ່ານວ່າຈະໃສ່ ຫຼືໃຫ້ເກັບກ່ອນວັນທີ 25 ອີ່ຫຍັງຕ່າງໆກໍໄດ້. ຕົວຢ່າງວ່າຫ້ອງລ້ຽງເດັກຊະເນາະ, ຫ້ອງເດັກມີບໍ່ເນາະ, ລ້ຽງເດັກໜຶ່ງເນາະ. ລ້ຽງເດັກໜຶ່ງນີ້ຈະມີຢູ່ແປດຄົນເນາະ, ສ່ວນຫຼຸດບໍ່ມີເລີຍເນາະ. ຄ່າຮຽນປົກກະຕິບໍ່? ສົມມຸດວ່ານັກຮຽນເພີ່ມອີ່ຫຍັງຕ່າງໆ ອັນນີ້ມັນເຮົາຟິວເຂົ້າມາເນາະ, ຄ່າຮຽນປົກກະຕິເນາະ. ບັດນີ້ເຮົາໄດ້ນັກຮຽນມາໝົດແລ້ວເນາະ, ສະຖານະເດ ຍັງຮຽນບໍ່ ຫຼືວ່າລາພັກຊົ່ວຄາວບໍ່ຫຍັງ ຫຼືຍົກຍ້າຍໂຮງຮຽນ ຫຼືອອກແລ້ວເນາະ. ໂຕນີ້ໃຫ້ເຮົາຕິກສະຖານະ, ຖ້າຍັງຮຽນມັນກໍຈະດຶງຂໍ້ມູນນັກຮຽນທີ່ຮຽນມາໝົດເນາະ. ຕົວຢ່າງວ່າຄືດີນານີ້ ຜູ້ນີ້ເນາະ ໃນເດືອນ 3 ບໍ່ມາ ເຮົາກໍພັກຊົ່ວຄາວບໍ່ ຫຼືຍົກຍ້າຍແລ້ວ ເຮົາກໍອອກແລ້ວ. ໂຕນີ້ມັນຈະບໍ່ໄປສ້າງນັກຮຽນໃຫ້ຜູ້ນີ້ເນາະ, ຈະບໍ່ໄປສ້າງຄ່າຮຽນໃຫ້ຜູ້ນີ້ເນາະ. ຄ່າຮຽນເນາະ, ອັນນີ້ສຳຄັນກໍຄືຄ່າຮຽນເນາະ. ຄ່າຮຽນນີ້ເອີ້ນວ່າໂຕນີ້ເປັນຫຍັງ? ລ້ຽງເດັກເນາະ 900,000 ສົມມຸດວ່າເພີ່ມລົງໄປເນາະ. ມີຄ່າຫຍັງແດ່? ສົມມຸດວ່ານອກຈາກຄ່າຮຽນແລ້ວຍັງມີຄ່າຫຍັງ? ຄ່າອາຫານບໍ່ ຄ່າຫຍັງກໍວ່າໄປເນາະ. ຂຶ້ນກັບການເນາະ, ຂຶ້ນກັບການເຮົາຕັ້ງຄ່າຕອນທຳອິດວ່າມັນຈະມີຄ່າຫຍັງແດ່ເນາະ. ສົມມຸດວ່າອັນນີ້ໂອເຄ ລວມທັງໝົດ 900,000 ກີບຕໍ່ຄົນຕໍ່ເດືອນນີ້ຊະເນາະ. ນະ ຫຼັງຈາກເຮົາກວດລະອຽດລຽບຮ້ອຍເນາະ, ນັກຮຽນຜູ້ນີ້ແມ່ນສະຖານະທີ່ຍັງຮຽນຢູ່ໝົດເນາະ. ເອີ້ນວ່າຕົວຢ່າງວ່າຄືນັກຮຽນທີ່ວ່າມາເດືອນນີ້ ເດືອນໜ້າເປັນໄຂ້ບໍ່ມາ ຫຼືວ່າອີ່ຫຍັງລາພັກຊົ່ວຄາວ ພໍ່ແມ່ໄປຕ່າງແຂວງ ເຮົາກໍສາມາດຢຸດລາພັກຊົ່ວຄາວນີ້ໄດ້ເນາະ ນັກຮຽນເນາະ. ເຮົາກໍກົດຢືນຢັນເພື່ອສ້າງເນາະ. ສ້າງສຳເລັດແລ້ວ, ສ້າງສຳເລັດແລ້ວມັນຈະມາຢູ່ໃສ? ຈະຢູ່ນີ້ເນາະ. ຟິວເບິ່ງ, ອັນນີ້ມັນຟິວເດືອນ 2 ເນາະ, ເອົາຟິວເດືອນ 3 ເບິ່ງເນາະ, ມັນຈະຢູ່ນີ້ນະ ເຫັນບໍ່? ແປດຄົນເນາະ ທີ່ສ້າງມາ. ໜ້າຈະແມ່ນ ອັນນີ້ໜ້າຈະແມ່ນທົດລອງສ້າງເນາະ. ຂອງເຮົາກໍຄືເບິ່ງແຕ່ລ້ຽງເດັກໜຶ່ງເນາະ, ຫ້ອງຊັ້ນຮຽນ ຫ້ອງຮຽນລ້ຽງເດັກໜຶ່ງຊະ. ລ້ຽງເດັກເຮົາສ້າງເມື່ອກີ້ ອະນຸບານໜຶ່ງ. ຫ້ອງລ້ຽງເດັກເນາະ. ໂອເຄ ເຮົາກໍຟິວເອົາແຕ່ໂຕທີ່ເຮົາສ້າງເນາະ. ຖືວ່າທັງໝົດນີ້ເຮົາຈະໄດ້ຮັບຄື 7 ລ້ານ 2 ເນາະ. ຫຼັງຈາກທີ່ເຮົາສ້າງຄ່າຮຽນໃນນີ້ແລ້ວເນາະ, ຢູ່ໃນແອັບຂອງຜູ້ປົກຄອງກໍຈະຂຶ້ນລາຍລະອຽດເລີຍເນາະ, ຈະຂຶ້ນລາຍລະອຽດເນາະ. ຕົວນັ້ນເບື້ອງແອັບເຮົາຈະມາແນະນຳອີກເນາະ. ເບື້ອງແອັບຂອງຜູ້ປົກຄອງມັນຈະຂຶ້ນລາຍລະອຽດ. ນີ້ເນາະ ຕົວຢ່າງວ່າສົມມຸດວ່າ ແອັບຂອງຜູ້ປົກຄອງຈະຂຶ້ນມີຄ່າຮຽນເນາະ ຈະຂຶ້ນເລີຍເນາະ ຕົວຢ່າງວ່າແບບນີ້ເນາະ ເນາະ ມັນຈະເຫັນລາຍລະອຽດອັນນີ້ເນາະ ເດືອນ 2ເນາະ ວັນທີ 1 ເດືອນ 2ຫຍັງ ຄ່າຮຽນອີ່ຫຍັງຕ່າງໆເນາະ ຖ້າເຮົາສ້າງເດືອນ 3 ມັນກໍຂຶ້ນລາຍການເດືອນ 3ມາ ລວມຍອດເທົ່າໃດ ຄ້າງຊຳລະຢູ່ເນາະ ຫຼືຊຳລະແລ້ວເນາະ. ປັດຈຸບັນແອັບນີ້ພວກເຮົາກໍເຮັດອັບເດດແລ້ວ ພວກເຮົາຈະມີແຖບວ່າຄ້າງຊຳລະກັບຊຳລະແລ້ວເນາະ ຕົວນີ້ເນາະ ຮອດເວີຊັນແອັບແລ້ວ ພວກເຮົາຈະແນະນຳເພີ່ມເຕີມອີກ ແລ້ວຜູ້ປົກຄອງກໍສາມາດກົດເຂົ້າໄປເນາະ ຈະຊຳລະຄ່າຮຽນເດືອນໃດ ກົດເຂົ້າໄປແລ້ວຈະເຫັນລາຍລະອຽດອອກມາເນາະ ຈະເຫັນລາຍລະອຽດອອກມາເນາະ ແລ້ວກໍກົດເພີ່ມໝາຍບວກເນາະ ແລ້ວມັນຈະຂຶ້ນ QR ມາຕົວນີ້ເນາະ ຂຶ້ນ QR ມັນສາມາດດາວໂຫຼດ ຫຼືຈະໃຊ້ໂທລະສັບອີກໜ່ວຍສະແກນ ແລ້ວກໍຊຳລະ ແລ້ວເງິນຈະເຂົ້າບັນຊີຂອງອັນເຈົ້າຂອງໂຮງຮຽນເລີຍ ແລ້ວລະບົບຕົວນີ້ກໍຈະສຳເລັດເລີຍເນາະ ເນາະ ຕົວນີ້ນີ້ ສະຖານະຕົວນີ້ເນາະ ເງິນຕົວນີ້ຈະເຂົ້າເນາະ ຈະສຳເລັດເລີຍເນາະ. ນອກຈາກນັ້ນເນາະ ກໍສາມາດເພີ່ມເລື່ອງການຊຳລະຢູ່ໃນນີ້ນຳເນາະ ເວລາເຂົາມາຈ່າຍສົດອີ່ຫຍັງຕ່າງ ຄືໂຮງຮຽນໃດທີ່ວ່າເຂົາເຈົ້າຍັງບໍ່ທັນຮູ້ເລື່ອງຊຳລະຕົວນີ້ນະ ຊຳລະຜ່ານ QR code ຂອງທະນາຄານນີ້ເນາະ ກໍສາມາດມາເພີ່ມການຊຳລະນີ້ໄດ້ນຳເນາະ. ແຕ່ປັດຈຸບັນນີ້ແຕ່ລະໂຮງຮຽນນີ້ເຂົາເຈົ້າຈະເຮັດໂອໂຕ້ເລີຍ ບໍ່ຈຳເປັນຕ້ອງມາຊຳລະອັນນີ້ນະ ແລ້ວແຕ່ນະໂຍບາຍໂຮງຮຽນ. ຄືລະບົບຂອງເຮົາກໍສາມາດຊຳລະຢູ່ນີ້ໄດ້ນຳເລີຍນະ ກໍຊຳລະນະ ຊຳລະຂຶ້ນມາມີສ່ວນຫຼຸດເທົ່າໃດເນາະ ອີ່ຫຍັງຕ່າງໆ ຍື່ນນະ ຍອດຊຳລະ ໝາຍເຫດ ວັນທີຊຳລະນະ ຖ້າມີສ່ວນຫຼຸດກໍກົດຢືນຢັນນະ ຍອດເງິນທີ່ໂອນເນາະ ເລກທີ່ໂອນ ແລ້ວກໍກົດຢືນຢັນເນາະ. ນອກຈາກນັ້ນຍັງລວມບິນໄດ້ເນາະ ສົມມຸດວ່າສອງຄົນນີ້ສາມາດລວມເປັນບິນໄດ້ເນາະ ຕົວຢ່າງວ່າລູກຝາແຝດເນາະ ຈະຕິດຕາມສອງຄົນນີ້ເນາະ ກໍສາມາດລວມບິນໄດ້ ຕົວຢ່າງວ່າເນາະ ກໍພິມຫຼາຍບິນໄດ້ເນາະ. ອີກຟັງຊັນຕົວໜຶ່ງລະແມ່ນມອບຮັບເງິນນີ້ ຕົວນີ້ສຳຄັນເນາະ ວັນທີມອບຮັບເງິນເທົ່າໃດເນາະ ເນາະ ຜູ້ບໍລິຫານແມ່ນໃຜທີ່ຈະມາເອົາເນາະ ແລ້ວກໍຢືນຢັນມອບມາ ຂ້ອຍສາມາດ ນະ ເອີ້ນວ່າຕົວນີ້ມັນຈະແມ່ນຢືນຢັນເລື່ອງການມອບເງິນສົດເນາະ ມອບເງິນສົດລະຫວ່າງພະນັກງານບັນຊີກັບເຈົ້າຂອງໂຮງຮຽນທີ່ມາ ເອີ້ນວ່າມາກວດເອົາເງິນທຸກໆອາທິດ ບໍ່ ອີ່ຫຍັງຕ່າງໆເນາະ ໃນນັ້ນມັນຈະມີປຸ່ມຄຳສັ່ງຄືບິນຄ່າຮຽນອີ່ຫຍັງຕ່າງໆເນາະ ເຮົາບໍ່ຈຳເປັນຕ້ອງມາຂຽນມືອີກແລ້ວເນາະ. ສົມມຸດວ່າບິນຄ່າຮຽນອີ່ຫຍັງຕ່າງໆເນາະ ຄ້າງຊຳລະແມ່ນບໍ່ ເຮົາກໍສົ່ງຕົວນີ້ WhatsApp ໄປທາງ WhatsApp ກໍໄດ້ເນາະ ໄດ້ເນາະ ແກ້ໄຂກໍໄດ້ເນາະ ຢຸດການຊຳລະກໍໄດ້ ຫຼືຈະລຶບອອກກໍໄດ້ເນາະ ເຮົາສາມາດແກ້ໄຂໄດ້ ຕົວນີ້ເນາະ. ຫຼັກໆກໍຈະມີແຕ່ສ່ຳນັ້ນເນາະ ເລື່ອງການລົງເລິກຕົວຈິງນະ ແມ່ນພວກເຮົາຈະແນະນຳໃຫ້ອີກເນາະ ຕົວໃດທີ່ພວກທ່ານບໍ່ເຂົ້າໃຈກໍສາມາດສອບຖາມພວກເຮົາໄດ້ເນາະ ຕົວໃດທີ່ຍັງບໍ່ທັນລະອຽດກໍພວກເຮົາຈະສອນໃຫ້ສະເພາະເນາະ ຂໍຂອບໃຈເຈົ້າ.